ໃນວັນທີ 7 ມິຖຸນາ 2019 ນີ້, ເມືອງປາກຊ່ອງ ແຂວງຈຳປາສັກ ໄດ້ສ້າງຂະບວນການຍ່າງເພື່ອສຸຂະພາບ ສະເຫຼີມສະຫຼອງວັນສິ່ງແວດລ້ອມໂລກ. ວັນທີ 5 ມິຖຸນາ 2019 ຕິດພັນກັບການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ວັນທີ 1 ມິຖຸນາ 2019 ຂຶ້ນ ໂດຍການເຂົ້າຮ່ວມຂອງທ່ານ ວິຈິດ ແກ້ວບົວພາ ເຈົ້າເມືອງເມືອງປາກຊ່ອງ, ມີທ່ານໃນຄະນະພັກເມືອງ, ຫົວໜ້າຄະນະຫ້ອງການ ແລະ ພະນັກງານລັດຖະກອນພາຍໃນເມືອງເຂົ້າຮ່ວມ 100 ກວ່າຄົນ. ໃນການສ້າງຂະບວນການຍ່າງເພື່ອສຸຂະພາບໃນຄັ້ງນີ້ ແມ່ນໄດ້ມີການຍ່າງເກັບຂີ້ເຫຍື້ອຕາມສອງຟາກທາງໃນເທດສະບານເມືອງໄປພ້ອມກັນ, ເຊິ່ງຈຸດເລີ່ມຕົ້ນຈາກຫ້ອງວ່າການປົກຄອງເມືອງ ຫາອະນຸສາວະລີທ່ານ ສີທົນ ກົມມະດຳ ແລ້ວກັບຄືນສູ່ສະໂມສອນຂອງເມືອງ, ລວມໄລຍະທາງປະມານ 3 ກິໂລແມັດ. ຈາກນັ້ນກໍໄດ້ມີການຈັດພິທີໂຮມຊຸມນຸມປາຖະກະຖາວັນດັ່ງກ່າວຂຶ້ນຢູ່ທີ່ສະໂມສອນຂອງເມືອງ, ເຊິ່ງການປາຖະກະຖາຄັ້ງນີ້ ທ່ານ ຄຳຂອດ ໝື່ນຫຼວງ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງປາກຊ່ອງ ກໍໄດ້ຂຶ້ນລາຍງານການກະກຽມການປູກຕົ້ນໄມ້ພາຍໃນເມືອງໃຫ້ຮູ້ວ່າ ປີນີ້ເມືອງປາກຊ່ອງມີແຜນຜະລິດເບ້ຍໄມ້ໄດ້ທັງໝົດ 150,000 ເບ້ຍ, ໃນນັ້ນປະກອບມີສີ່ຊະນິດເບ້ຍໄມ້ຄື ໄມ້ດອກ, ໄມ້ປະດັບ, ໄມ້ໃຫ້ໝາກ ແລະ ໄມ້ເສດຖະກິດ ມາປູກໃນເນື້ອທີ່ 200 ເຮັກຕາ. ຈາກນັ້ນທ່ານ ແສງເດືອນ ສົມສະຫວັນ ຫົວໜ້າຫ້ອງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເມືອງປາກຊ່ອງ ກໍໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນສິ່ງແວດລ້ອມໂລກ ວັນທີ 5 ມິຖຸນາ ປີ 1972 ຄົບຮອບ 47 ປີ ເພື່ອໃຫ້ຮູ້ພ້ອມທັງສ້າງຈິດສຳນຶກໃຫ້ແກ່ທຸກຊັ້ນຄົນພາຍໃນເມືອງ ໃຫ້ເຫັນໄດ້ເຖິງຄວາມໝາຍຄວາມສຳຄັນຂອງການປົກປັກຮັກສາສິ່ງແວດລ້ອມສີຂຽວ ສະອາດງາມຕາ, ປາສະຈາກມົນລະພິດ. ຕອນທ້າຍ ທ່ານ ວິຈິດ ແກ້ວບົວພາ ຮອງເຈົ້າເມືອງເມືອງປາກຊ່ອງ ກໍໄດ້ໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ຮຽກຮ້ອງໃຫ້ທຸກພາກສ່ວນໃນສັງຄົມ ຕ້ອງໄດ້ເປັນເຈົ້າການເອົາໃຈໃສ່ອະນຸລັກປົກປັກຮັກສາສິ່ງແວດລ້ອມ ແລະ ປ່າໄມ້ໃຫ້ມີຄວາມອຸດົມສົມບູນ, ຍືນຍົງ, ປາສະຈາກມົນລະພິດ ເພື່ອການພັດທະນາແບບຍືນຍົງ, ຮັບປະກັນອັດຕາປົກຄຸມປ່າໄມ້ຂອງລັດຖະບານວາງອອກໃຫ້ບັນລຸຕາມລະດັບຄາດໝາຍທີ່ກຳນົດໄວ້.